ຝຶກຊ້ອມສະໝອງ ຝຶກຊ້ອມປັນຍາເຮົາໜ້ອຍໜຶ່ງ ເພາະວ່າເອົາໄປຄົ້ນຄິດເນາະ ພໍໄດ້ມີແນວຄິດເມືອບ້ານເມືອເຮືອນ ພໍໄດ້ຝາກເມືອລຸງເພິ່ນ ທາງຜູ້ເຖົ້າ. ເອົາ ບາດນີ້ຄຳຖ້ວຍເຮົາ ເອົາປະມານຈັກຄຳເນາະມື້ນີ້ເນາະ? ສອງ ເອົາສອງບໍ່? ເອົາ ບໍ່ ສາມມັນຊິຍາກ ເອົາເທື່ອລະຄຳສອງຄຳໄປກ່ອນເນາະ. ຄັນບໍ່ໄດ້ກໍເອົາຄຳໜຶ່ງ ຄັນໄດ້ກໍເອົາສອງເນາະ. ຈັ່ງວ່ານີ້ແຫຼະ ບ່າວຄູກໍຄິດວ່າສຳບາຍສຳລັບບ່າວຄູ ແຕ່ວ່າບໍ່ຮູ້ວ່າຊິຍາກສຳລັບລູກຫຼານບໍ່. ແຕ່ວ່າຄັນຍາກກໍໄປຝາກຖາມຜູ້ເຖົ້າຜູ້ແກ່ ປູ່ຍ່າຕາຍາຍຢູ່ເຮືອນຢູ່ບ້ານ ແມ່ນບໍ່? ເດີ ຟັງເດີ. ຄຳທວາຍເຮົາມີຢູ່ວ່າ ຊ້າງຂຶ້ນພູ ພັບຫູປົວປົວ. ຮະ? ຟຶ້ມ ຍັງບໍ່ທັນຖືກເບິດ ຍັງບໍ່ທັນຖືກເບິດ ຍັງບໍ່ທັນຖືກເບິດເດີ.